ຫຼັງຈາກທີ່ເຮົາເພີ່ມລາຍການຊື່ສິນຄ້າແລ້ວ ເຮົາກໍຈະເຫັນວ່າລາຍການມັນຈະມີສີແດງໆ ບອກວ່າສິນຄ້າເຮົາມີສູນ ສະນັ້ນເຮົາຈະມາເພີ່ມສິນຄ້າເຂົ້າຄັງ. ຫຼັງຈາກທີ່ເຮົາມາໜ້າເພີ່ມສິນຄ້າ ເຮົາກໍໃສ່ວັນທີເນາະ ຖ້າຜູ້ໃດມີລະບຸຮ້ານທີ່ເຮົາໄປຊື້ກໍໃສ່ ສົມມຸດວ່າເປັນຊັບພາຍລາຍໃຫຍ່ຂອງເຮົາ ເຮົາກໍໃສ່ຊື່ ແລ້ວແຕ່ຈຸດປະສົງຂອງຜູ້ໃດໃຜລາວເນາະ ແຕ່ວ່າຜູ້ໃດບໍ່ມີ ຜູ້ໃດບໍ່ໄດ້ໃຫ້ລະອຽດປານນັ້ນກໍບໍ່ຈຳເປັນຕ້ອງໃສ່ ເພາະວ່າບໍ່ໄດ້ກຳນົດວ່າຕ້ອງລະອຽດ. ຄືໃນນີ້ກໍສະແກນເອົາເລີຍ ແລ້ວກໍໃສ່ຈຳນວນອັນນີ້ ຄືຕົວນີ້ບໍ່ມີເຄື່ອງໃນຮ້ານເນາະ ເປັນການຍົກຕົວຢ່າງ ກໍກຳນົດປະເພດ ເຮົາກໍຄົ້ນຫາຈາກປະເພດເຄື່ອງນີ້ ແລ້ວກໍໄປລະບຸເອົາສິນຄ້າເນາະ ມັນກໍມີລາຍລະອຽດຫົວໜ່ວຍ ລາຄາຕົ້ນທຶນ ລາຄາຂາຍທີ່ເຮົາກຳນົດໄວ້ທຳອິດເນາະ. ນີ້ມັນກໍມີຈຳນວນທີ່ໃຫ້ໃສ່ເນາະ ແຕ່ວ່າອັນນີ້ບໍ່ໄດ້ໃສ່ ເຮົາໃສ່ແຕ່ໜຶ່ງໄປເລີຍເນາະ. ຢູ່ໃນນີ້ກໍຈະມີຈຳນວນ ຄືຢູ່ໃນນີ້ຈະມີຕະກ້າຕົວເລືອກສິນຄ້າ ມັນມີການເພີ່ມເຂົ້າໄປເລື້ອຍໆ. ສົມມຸດໃນວັນນັ້ນ ໃນບິນນີ້ເຮົາເພີ່ມໄດ້ຫຼາຍກວ່າໜຶ່ງສິນຄ້າເນາະ ຫຼືໃນວັນນັ້ນເຮົາສາມາດໃສ່ໄດ້ຫຼາຍລາຍການ ເພື່ອຄວາມສະດວກໃນການຈັດການສິນຄ້າ. ຫຼັງຈາກທີ່ເຮົາເພີ່ມໄປແລ້ວ ກໍໃຊ້ເວລາຢູ່ປະມານໜຶ່ງ ເພື່ອລະບົບມັນຈະຊິງຂໍ້ມູນອັບເດດເຂົ້າໃນຄັງ ແລ້ວກໍຊິງກັບມາຫາແອັບເພື່ອສະແດງຂໍ້ມູນ. ແຕ່ລະລາຍການມັນຈະໃຊ້ເວລາຢູ່ປະມານໜຶ່ງເນາະ ເຊິ່ງວ່າມັນຈະບໍ່ໄດ້ປຸບປັບປຸບປັບເຂົ້າລະບົບ ແລ້ວກໍອັບເດດໂລດ. ລະບົບແອັບຊີດມັນຈະໃຊ້ເວລາໜ້ອຍໜຶ່ງ. ນີ້ຄືມີໄວໆນີ້ເນາະ ເຮົາມີສິນຄ້າຢູ່ແລ້ວ ເຮົາມີເຄື່ອງຢູ່ແລ້ວ ເຮົາກໍສະແກນເອົາເຂົ້າມາ ມັນກໍຈະດຶງຂໍ້ມູນອອກມາຕາມທີ່ເຮົາບັນທຶກຢູ່ໃນລາຍການເຄື່ອງເນາະ. ປະມານນີ້ ການຊື້ສິນຄ້າເຂົ້າ. ເວລາທີ່ເຮົາຈະແກ້ໄຂຈຳນວນຊື້ເຂົ້າ ເຮົາຈະຕ້ອງກົດເຂົ້າຢູ່ເຄື່ອງມືແກ້ໄຂໂດຍກົງເນາະ. ຖ້າເຮົາກົດເຂົ້າໄປໃນຮູບສິນຄ້າແລ້ວ ມັນຈະເຂົ້າໄປຢູ່ໃນລາຍການຕະກ້າ ມັນຈະບໍ່ອັບເດດລາຄາລວມໃຫ້ເຮົາ ເຊິ່ງມັນຈະເຮັດໃຫ້ເຮົາເສຍເວລາກັບອອກມາເພື່ອມາກົດເຂົ້າຕົວແກ້ໄຂໃຫ້ມັນອັບເດດຂໍ້ມູນອີກເທື່ອໜຶ່ງ. ສະນັ້ນ ວິທີແກ້ໄຂແມ່ນກົດເຂົ້າເຄື່ອງມືແກ້ໄຂຕົວຮູບກາກະດາດບິກນັ້ນໂດຍກົງ ແລ້ວກໍມັນຈັ່ງເຂົ້າຂັ້ນຕອນຄ້າຍໆກັບຕອນເຮົາຊື້ສິນຄ້າເຂົ້າ ແລ້ວຈັ່ງຄ່ອຍຈິ້ມໆໆເຂົ້າໄປ ແລ້ວມັນຈັ່ງອອກມາເທື່ອລະສະເຕັບ ເທື່ອລະສະເຕັບ ແລ້ວມັນອັບເດດໄປເທື່ອລະສະເຕັບ ແບບນັ້ນຈະຖືກຂັ້ນຕອນກວ່າເນາະ.